ຫຼົບໜີແລ້ວດຽວນີ້ນະ. ມີບາງຄົນຂໍຫຼົບໜີຢູ່ການາດາ, ຂໍລີ້ຢູ່ການາດາແລ້ວດຽວນີ້ນະ. ຂ້າພະເຈົ້າກຳລັງສືບຢູ່ວ່າມັນລີ້ຢູ່ໃສ. ມັນລີ້ຢູ່ໃສ? ຄົນອີຣານໃນການາດາ ເຂົາມາກ່ອນ, ເຂົາໜີຈາກມັນ, ເຂົາກໍຊອກວ່າມັນລີ້ຢູ່ໃສ. ມັນຂໍວີຊາປ່ຽນຊື່ມາໃດ໋, ມັນບໍ່ໃສ່ຊື່ເດີມໃດ໋. ແຕ່ອິມິເກຣຊັນການາດາກໍກວດຢູ່ຄືກັນ, ເພາະມັນຂີ່ຍົນມາໃດ໋, ມັນເດີນທາງວ່າມາທ່ອງທ່ຽວ, ມາແລ້ວບໍ່ເມືອ, ມາລີ້ຢູ່, ບໍ່ຍອມເມືອ, ຂໍລີ້ໄພການເມືອງ. ດຽວນີ້ຂໍລີ້ໄພການເມືອງວ່າຊັ້ນ, ແຕ່ການາດາເຂົາບໍ່ເອິກກະເລີກ, ເຂົາຮັບເອກະສານແລ້ວເຂົາໄປສຶກສາເບິ່ງ. ຄົນອີຣານຢູ່ໃນການາດາກໍຕ້ອງກົດດັນລັດຖະບານການາດາແນ່ນອນ, ຢ່າໃຫ້ມັນລີ້ການເມືອງຢູ່ນີ້. ມັນມາຢູ່ໃກ້ອາເມລິການີ້, ມັນຈະອັນຕະລາຍຕໍ່ອາເມລິກາໃດ໋. ດັ່ງນັ້ນພີ່ນ້ອງ, ໃນຕອນນີ້ ປະຊາຊົນບັນທຶກໄວ້ເບິດ, ຜູ້ໃດເຮັດຫຍັງເຮັດຫຍັງ ໃຫ້ຈົດໄວ້ເບິດ, ຈົດຊື່ຈົດສຽງ, ຖ່າຍຮູບ ບ້ານເກີດເມືອງນອນ, ຜູ້ໃດເຮັດຫຍັງຄວາມບໍ່ດີນະ, ຜູ້ໃດໄລ່ລ່າປະຊາຊົນນະ, ຈົດໄວ້ເບິດເດີ ຊັນນີເດີ. ພາກັນບັນທຶກໄວ້ເບິດ, ຊື່ມັນແນວໃດ, ເພາະວ່າຮອດມື້ມາແລ້ວ ພວກເຮົາຈະໄດ້ຕາມທັນວ່າຜູ້ໃດເຮັດຫຍັງ, ພວກເຮົາຈະຮູ້ຈັກວ່າຜູ້ໃດຄົນດີ ຜູ້ໃດຄົນບໍ່ດີ, ຄົນບໍ່ດີເຮົາຈະເຮັດແບບໃດກັບເຂົາ, ເຮົາຈະສອນເຂົາແບບໃດ, ເຮົາຈະໃຫ້ໂອກາດເຂົາແບບໃດ, ໃຫ້ເຂົາປ່ຽນແປງແບບໃດ. ຄົນດີນີ້ຈະໄດ້ລາງວັນ, ຄົນບໍ່ດີຈະໄດ້ການຕັກເຕືອນ, ຈະໄດ້ການເອົາໄປອົບຮົມ. ບໍ່ແມ່ນເອົາໄປສຳມະນາເດ້, ໄປອົບຮົມ, ໄປຮຽນໃໝ່, ໄປປ່ຽນແປງ ແລະ ເອົາໄປຕິດຕາມ. ເຮົາບໍ່ເຮັດຄືເຂົາ, ຄັນມີການປ່ຽນແປງ ເຮົາກໍບໍ່ເຮັດຄືເຂົາ. ເຮົາຈະອົບຮົມ ແລ້ວຕິດຕາມ. ໜຶ່ງ ຕັດສິດບໍ່ໃຫ້ເຂົ້າພັກການເມືອງ, ບໍ່ໃຫ້ຫຼິ້ນການເມືອງ, ບໍ່ໃຫ້ມີການເຄື່ອນໄຫວພວກນັ້ນ ຢ່າງໜ້ອຍ 5 ປີ 10 ປີ ຫຼືຕະຫຼອດຊີວິດ. ນີ້ ບໍ່ໃຫ້ມີກ່ຽວຂ້ອງກັບການເມືອງຕະຫຼອດຊີວິດກໍມີ. ນີ້ ຊັບສິນທີ່ມັນຫາມາໄດ້ແບບຂີ້ໂລບຫັ້ນ ຈະຍຶດລິບໄປເຄິ່ງໜຶ່ງ, ໃຫ້ເຄິ່ງໜຶ່ງສຳລັບດຳລົງຊີວິດ. ດິນດອນຕອນຫຍ້າຜູ້ໃດໄດ້ມາແບບຫຼາຍ ເກີນຂອບເຂດ, ເກີນຈາກໜຶ່ງຕອນໄປແລ້ວ, ເກີນຈາກນາທົ່ງໜຶ່ງໄປແລ້ວ, ໝາຍຄວາມຍຶດຄືນໝົດ. ບໍ່ມີຄຳວ່າຊື້, ຍຶດຄືນໝົດ. ໃຫ້ໄດ້ແຕ່ທົ່ງດຽວ, ຕອນດຽວ, ບ້ານລະຕອນໜຶ່ງ, ນາທົ່ງໜຶ່ງເທົ່ານັ້ນ ຫຼືສວນອັນໜຶ່ງເທົ່ານັ້ນ. ພວກທີ່ມີລັບມີອຳນາດນີ້ນະ. ດັ່ງນັ້ນແຫຼະ ຈະຖືກສືບສວນຄືນເບິດ. ພີ່ນ້ອງປະຊາຊົນຄົນລາວນີ້ ຕ້ອງເຂົ້າໃຈເດີ, ຕ້ອງລວມແຮງລວມໃຈກັນ. ດັ່ງນັ້ນເລື່ອງອີຣານນີ້ ຂ້າພະເຈົ້າຈະເວົ້າຕໍ່ອີຣານເນາະ. ຫຼັງຈາກປະຊາຊົນອິດສະຣາແອນເປີດໂຕເອງແລ້ວ ວ່າເປັນຄົນອີຣານ 300,000 ຄົນຢູ່ໃນອີຣານ ຢູ່ໃນອິດສະຣາແອນ ໜີມາຕັ້ງແຕ່ສະໄໝຕອນພະເຈົ້າຊາແຕກ ແລະຕອນນີ້ເປັນທະຫານອິດສະຣາແອນກະຫຼວງຫຼາຍ, ເປັນເຈົ້ານາຍກະຫຼາຍ, ເປັນຜູ້ບັນຊາການກະຫຼາຍ. ຄົນພວກນີ້ໄດ້ເດີນທາງເຂົ້າໄປອີຣານແລ້ວ, ຕຽມເຂົ້າໄປຕັ້ງລັດຖະບານແລ້ວ. ເຂົາຕຽມໄປຕັ້ງລັດຖະບານ, ຕັ້ງລັດຖະບານຊົ່ວຄາວ, ແກ້ໄຂຊົ່ວຄາວ ຮ່ວມກັບຣາຊາປາລາວີແລ້ວ, ຣາຊີປາລາວີແລ້ວ, ລູກຂອງພະເຈົ້າຊາ. ຈົດໄວ້ໂລດ, ຈົດໄວ້ໂຕສຳຄັນມັນ, ຮູບມັນ, ລາຍງານມັນ, ການທຳມາຫາກິນຂອງມັນ, ມັນຢູ່ແບບໃດ, ເຮັດແບບໃດ, ບໍ່ຕ້ອງປາກ, ບໍ່ຕ້ອງຫຍັງ, ຈົດໄວ້ໂລດ, ຢູ່ໃນໃຈເຮົາ, ຢູ່ໃນໃຈເຮົາ. ບໍ່ຕ້ອງໄປຊົມເຊີຍອີກ. ເຈັບໃຈກໍເຈັບໃຈ, ບໍ່ຕ້ອງໄປຊົມເຊີຍອີກ, ຢູ່ໃນໃຈ. ທຸກຄົນມີຫົວໃຈ, ກິນເຂົ້າຜ່າຫົວໃຈ. ເຮົາບໍ່ແມ່ນລູກໝາຕົວະ, ເຮົາລູກຄົນຕົວະ. ນີ້ ຄັນຢາກເປັນລູກໝາກໍໂອເຄ ແຕ່ເຮົາເປັນລູກຄົນ ຄົນມັນຕ້ອງມີຫົວໃຈ ຂະໜາດໝາມັນກໍຍັງມີຫົວໃຈ. ຄັນເຮົາຊິຊົ່ວປານໝາ ບໍ່ວ່າຕິຄົນລາວນີ້ນະ. ຂ້າພະເຈົ້າບໍ່ຄິດດອກວ່າຄົນລາວທັງຫຼາຍນີ້ຊິເປັນຊົ່ວປານໝາ ຫຼືຊົ່ວກວ່າໝານີ້ ບໍ່ມີຕິ. ມັນຕ້ອງດີລະແມ່ ຄົນລາວນີ້ແມ່ ເນາະ. ຂ້າພະເຈົ້າເຊື່ອວ່າຄົນລາວຕ້ອງດີນະ ຕ້ອງສຳນຶກໄດ້ນະ ຢ່າງໜ້ອຍກໍມີຄວາມສຳນຶກນະ ເນາະ. ຄັນສຳນຶກບໍ່ໄດ້ ຂ້າພະເຈົ້າກໍຊິວ່າຊົ່ວກວ່າໝາຫັ້ນແຫຼ້ວ. ແຕ່ວ່າສ່ວນໃຫຍ່ທີ່ສຳນຶກໄດ້ນະພີ່ນ້ອງ. ດັ່ງນັ້ນ ໃນເມື່ອການອີຣານເປັນແບບນີ້ແລ້ວ ບາງຄົນກໍໄປເຊຍອີຣານວ່າ ອາເມລິກາເສັດແລ້ວ ຈັ່ງຊັ້ນຈັ່ງຊີ້. ມື້ວານນີ້ຂ້າພະເຈົ້າຟັງຂ່າວກໍຢາກນ້ອຍໃຈໜ້ອຍໜຶ່ງວານນີ້ ແຕ່ບັດມາຟັງມື້ນີ້ ໂອ້ ມັນຄົນລະເລື່ອງແຫຼະ. ໂດນັລ ທຣຳ ຈັດການຖະຫຼົ່ມເກາະຄາກ ເກາະຄາກຂອງມັນຫັ້ນນະ ຖະຫຼົ່ມເກາະຄາກຂອງມັນ. ນີ້ ທອນນີ້ໃສ່ໃຫ້ເປັນນາຍຕຳຫຼວດໃຫຍ່ດອກ ໃຫ້ເປັນນາຍຕຳຫຼວດໃຫຍ່ປະຈຳທ້ອງຖິ່ນນະ ເນາະ ແຕ່ງຕັ້ງເປັນນາຍຕຳຫຼວດໃຫຍ່ ຄວາມປອດໄພຂອງປະຊາຊົນແຖວນັ້ນ ໃຫ້ຄວາມດູແລເບິ່ງແຍງປະຊາຊົນ ເອົາໄປຮຽນອົບຮົມເປັນນາຍຕຳຫຼວດໃຫຍ່ເດີ້. ດັ່ງນັ້ນພີ່ນ້ອງ ໃຫ້ຄິດເບິ່ງ ອີຣານນີ້ ປະຊາຊົນອີຣານນີ້ເຂົາແຄ້ນມານານແລ້ວ 47 ປີ ທັງນອກທັງໃນ. ພວກທີ່ເປັນອົບພະຍົບນີ້ແຮງແຄ້ນແຮງ ແຮງເຈັບໃຈແຮງ. ປະເທດທີ່ມີນ້ຳມັນມະຫາສານ ແຕ່ເປັນຫຍັງປະຊາຊົນຍາກຈົນ? ຄ້າຍໆກັບປະເທດລາວໃດ໋ ນ້ອງທະນະພອນ. ມັນຄ້າຍໆກັບປະເທດລາວໃດ໋. ປະເທດລາວກໍຊັບສົມບັດມະຫາສານ ແຕ່ເປັນຫຍັງຍາກຈົນ? ນີ້ ດັ່ງນັ້ນລາວແດງກໍເຮັດແບບດຽວກັນ ຊົ່ວແບບດຽວກັນ ເລວແບບດຽວກັນ. ພວກໂຈນອີຣານກໍຮັ່ງມີແຕ່ພວກມັນນັ້ນແຫຼະ ຮັ່ງມີແຕ່ນາຍໃຫຍ່ຂອງມັນນັ້ນແຫຼະ. ປະຊາຊົນອຶດຢາກໝາກແຂນ ເພາະມັນເປັນລັດຖະບານຂູດຄົດໂກງ ຂີ້ໂກງ ຂີ້ຕົວະ ຂີ້ຫຼອກ. ສະບາຍດີປູຣະ. ເປັນລັດຖະບານຄົດໂກງ ຂີ້ຕົວະ ຂີ້ຫຼອກ ປະຊາຊົນກໍເລີຍທຸກເລີຍຍາກ ຖືກມັນດູດເອົາໄປກິນໝົດ. ນ້ຳມັນມະຫາສານຂາຍເປັນຫຼາຍພັນລ້ານລິດແຕ່ລະມື້ ແຕ່ເປັນຫຍັງຍາກຈົນ? ມັນເອົາໄປຜະລິດອາວຸດຊິມາຂ້າຄົນອື່ນ ມັນເອົາໄປຂຸດອຸໂມງໃຕ້ດິນ ມັນເອົາໄປເຮັດນິວເຄລຍ ມັນເອົາໄປຈ້າງນັກຊ່ຽວຊານ ມັນເອົາໄປຈ້າງໂຊວຽດຣັດເຊຍ ມັນເອົາໄປຈ້າງຈີນ. ຊ່ຽວຊານຈີນກັບຊ່ຽວຊານຣັດເຊຍແຕກໜີອອກຈາກອີຣານດຽວນີ້ ຫຼັ່ງໄຫຼອອກແຕ່ລະມື້ ຢ້ານຕາຍ. ນີ້ແຫຼະ ດັ່ງນັ້ນ ທ່ານໂດນັລ ທຣຳ ຈັດການເກາະຄາກ ກັບຈັດການແຖວຮາມູສນະ ໃຫ້ຖະຫຼົ່ມໂລດ ຖະຫຼົ່ມລາບເລີຍນະ ບໍ່ຕ້ອງເວົ້າເລື່ອງຫຼາຍເລື່ອງ B-52 ໂຮຍໂລດ ລຸດໆໆໆໂລດ. ນີ້ແຫຼະ ຖ້າອີຣານຕອນນີ້ ຜູ້ໃດວ່າລະບອບອີຣານຊິຢູ່ໄດ້? ເອົ້າ ມາພະນັນກັນເດີ້. ຂ້າພະເຈົ້າວ່າລະບອບອີຣານຈະຕ້ອງລົ້ມສະຫຼາຍ ລົ້ມສະຫຼາຍ ແຕ່ວ່າບໍ່ຮູ້ມື້ໃດ. ຂ້າພະເຈົ້າວ່າເລີ່ມຈະລົ້ມສະຫຼາຍ ເລີ່ມຈະຫາຍໄປຈາກແຜ່ນດິນ ເລີ່ມຈະບໍ່ມີແຜ່ນຢູ່ ແບບດຽວກັບກາດາຟີ. ກາດາຟີນີ້ປະຊາຊົນໄລ່ເດ້. ບໍ່ແມ່ນອາເມລິກາໄປຖິ້ມລະເບີດໃສ່ໃດ໋ ມັນເປັນເອງໃດ໋ ມັນແພ້ເອງໃດ໋ ເຫັນບໍ່ລະ? ເພາະວ່າທະຫານໜີ. ອັນນີ້ຄືກັນ ທະຫານໜີແລ້ວນີ້ ແກ້ເຄື່ອງແບບອອກແລ້ວ ໜີໄປເປັນປະຊາຊົນແລ້ວ. ເຫຼືອຕັ້ງແຕ່ພວກຫົວຮຸນແຮງຂອງມັນຍອມຕາຍ. ປະທານາທິບໍດີຂອງມັນ ເປສກຽນ ກັບລູກບັກອາລະຍາໂຕລາໂຄເມນີແຫຼະ ບັກເປສກຽນຫັ້ນກໍແມ່ນຖືກແຕ່ງຕັ້ງ. ຄັນແມ່ນຂ້າພະເຈົ້າເປັນອິດສະຣາແອນນີ້ນະ ເອົາກັນຊິບມັນນະບິນເຂົ້າໄປໂລດ ເປົ້າເຂົ້າໄປໃສ່ກະບານມັນໂລດນະ ກະບານບັກເປສກຽນຫັ້ນນະ ມັນລົງປະທ້ວງຫັ້ນນະ. ອິດສະຣາແອນເລີຍບໍ່ເຮັດ ອິດສະຣາແອນຍິງທາງຂ້າງຫັ້ນ ຖະຫຼົ່ມທາງຂ້າງຫັ້ນ ເຕືອນບັກເປສກຽນ ແລ່ນໄປລີ້ຢູ່ ແລ່ນອອກຈາກຂະບວນການປະທ້ວງໄປລີ້ຕົວເປສກຽນ ຢ້ານຕາຍ. ເພິ່ນປະທ້ວງ ທ້າທາຍອາເມລິກາ ທ້າທາຍສົງຄາມ ເພິ່ນອອກມາປະທ້ວງ ເພິ່ນປຸກລະດົມຈິດໃຈມວນຊົນ. ວ້າວ ພີ່ນ້ອງ ເຫັນແລ້ວເປັນຕາຢາກຫົວບໍ່? ອອກມາປະທ້ວງຕໍ່ໜ້າລູກປືນ ພີ່ນ້ອງ. ດີແລ້ວແມ ອິດສະຣາແອນເຂົາບໍ່ໃສ່ກະບານໂລດນະ ເຂົາຍັງມີມະນຸດສະທຳຢູ່ ຄັນເບິ່ງຄັກໆນະ. ຄັນແມ່ນຄວາມແຄ້ນຂອງເຂົາຫັ້ນນະ ຟາດໃສ່ກະໂຕຫົວໜ້າຂະບວນນັ້ນ ຄືຊິໄປກະເຈິງຄົນລະເລື່ອງ. ແຕ່ວ່າຕ້ອງຂະຫຍາຍໄດ໋ ຊະນີ ຄວາມຄິດນີ້ຕ້ອງຂະຫຍາຍຕໍ່ໄປໄດ໋ ຢ່າຊິໃຫ້ມັນຢຸດໄດ໋ ຕ້ອງເອົາຊະນະຜູ້ທີ່ຍັງບໍ່ເຂົ້າໃຈເດີ ລູກເດີ ຫຼານເດີ. ໃຫ້ເຂົາເຈົ້າເບິ່ງຄວາມຄິດ ເພາະເຂົາເຈົ້າເປັນກົບຢູ່ໃນນ້ຳສາກ. ຕ້ອງຊ່ອຍກັນເດີ ຊ່ອຍລຸງເດີ ຊະນີເດີ ບອກຕໍ່ໆກັນໄປ ໝູ່ຮັກແພງ ພີ່ນ້ອງ ພີ່ນ້ອງໃຜພີ່ນ້ອງມັນ ຍາດໃຜຍາດມັນ ບອກກັນເດີ. ນັ້ນແຫຼະ ພວກເຂົາເບື່ອແຫຼະ ພວກເຂົາອີ່ມຫັ້ນແຫຼະ ເສີມທັບກັບພວກຜູ້ອີ່ມ ໃຫ້ມາຟັງລຸງເດີ ເພາະວ່າລຸງຈະສັນຍານມາຕະຫຼອດເດີ. ບໍ່ຕ້ອງຄິດແນວອື່ນ ບໍ່ຕ້ອງແບ່ງພັກແບ່ງຝ່າຍດອກ ມານີ້ ມາຟັງຢູ່ນີ້ ຊວນກັນມາ ຈະໄດ້ຟັງຕົງໂລດ ຈະໄດ້ຟັງຕົງໂລດ ວ່າລາຊະວົງເພິ່ນເຄື່ອນແບບໃດ ເພິ່ນໄປແບບໃດ ຊິບອກເດີ. ມື້ນີ້ວັນທີ 28 ອີກ 4 ວັນ ບໍ່ແມ່ນ ອີກ 14 ວັນ ເພິ່ນຈະຮອດປະເທດອົດສະຕຣາລີ ລາຊະວົງລາວເດີ. ໄປສະໜັບສະໜູນເພິ່ນເດີ ພີ່ນ້ອງທາງອົດສະຕຣາລີເດີ ພີ່ນ້ອງເດີ. ໄປສະໜັບສະໜູນ ບໍ່ຕ້ອງແຍກພັກແຍກຝ່າຍ ບໍ່ຕ້ອງແຍກພວກ ເພື່ອການປ່ຽນແປງຂອງລາວ ຕ້ອງຢູ່ພາຍໃຕ້ການເດີນທາງຂອງລາຊະວົງ ຈັ່ງຊິມີນ້ຳໜັກເດີ ພີ່ນ້ອງເດີ. ພັກໃດພວກໃດຂະຫຍາຍໃດກໍຕາມ ເຄີຍຄິດ ເຄີຍແຕກ ເຄີຍແຍກມາກ່ອນ ເຄີຍຄິດວ່າຕົວເອງຈະເຮັດໄດ້ກ່ອນຫັ້ນນະ. ຕອນນີ້ພວກເຮົາລວມກັນກັບລາຊະວົງ ເຈົ້າຟ້າຊາຍສຸລິວົງສະຫວ່າງ ກັບເຈົ້າທາຍາສະຫວ່າງ. ຂ້າພະເຈົ້າກໍເຫັນແລ້ວ ຫຼານຊາຍລູກຊາຍພະຍານາກສອງໂຕນັ້ນອອກມາຂຶ້ນໃນແມ່ນ້ຳໂຂງນັ້ນ ອັນນັ້ນແຫຼະ ຜູ້ໜຶ່ງເປັນເຈົ້າທາຍາ ຜູ້ໜຶ່ງເປັນເຈົ້າສຸລິວົງ. ພະຍານາກອອກມາປາກົດແລ້ວເດີ. ໃຫ້ພວກເຈົ້າເອົາຂີ່ຊ້າງມາໄດ໋ ພະຍານາກກໍໄດ້ເດີ. ໃຫ້ພວກເຈົ້າເຂົ້າໃຈເດີ. ຜູ້ໃດຢາກເຫັນສັນຍະລັກຫັ້ນນະ ພະຍານາກຮ້າຍ ພະຍານາກດີ ອອກມາປາກົດໂຕແລ້ວ. ດັ່ງນັ້ນພີ່ນ້ອງ ຂໍໃຫ້ຄົນລາວນີ້ຕຽມໄວ້ ບອກຕໍ່ໆໄປເລື້ອຍໆ ເຮັດໜ້າທີ່ແທນ ທຳໜ້າທີ່ຊ່ອຍກັນ ປາກຕໍ່ປາກ ຫູຕໍ່ຫູ ພີ່ນ້ອງຕໍ່ພີ່ນ້ອງ ຍາດຕໍ່ຍາດ ໝູ່ຕໍ່ໝູ່ ບອກໄປເລື້ອຍໆ ຂະຫຍາຍມວນຊົນ ຂະຫຍາຍໄປ. ລະບອບລາວແດງມັນສັ່ນສະເທືອນແລ້ວ ມັນສັ່ນສະເທືອນແລ້ວ ເພາະວ່າເຫັນອີຣານເປັນແບບນີ້ແລ້ວນະ ມັນກະວົນກະວາຍແລ້ວ. ນາຍໄຊສົມພອນຂຶ້ນມາກໍກະວົນກະວາຍແລ້ວ ໄປບໍ່ລອດດອກ ໄປບໍ່ລອດ. ຄົນຂາຍປະເທດ ຄົນຂາຍຊາດໄປບໍ່ລອດ. ຂ້າພະເຈົ້າບອກໄປແລ້ວ ຖ້າຄິດທັນຫັ້ນນະ ຖ້າຄິດທັນຍອມປ່ຽນແປງຫັ້ນນະ ຄົນລາວກໍບໍ່ໄດ້ໃຈດຳຄຳຄຽດ. ແມ້ແຕ່ຂ້າພະເຈົ້າເອງນີ້ກໍຄວາມຄຽດຂ້າພະເຈົ້າກໍຊິຫຼຸດລົງ ຈະໃຫ້ອະໄພໄດ້. ທຳຄວາມດີແກ້ຄວາມຊົ່ວ ລ້າງຄວາມຊົ່ວ ເຮັດຄວາມດີລ້າງຄວາມຊົ່ວ. ຂໍອະໄພຕໍ່ປະຊາຊົນທີ່ຜິດພາດຜ່ານມາ. ອັນຂີ່ຊ້າງມັນຊ້າຢູ່ ຊ້າງໃນປະເທດລາວນະມັນຊ້າ ແຕ່ວ່າຖ້າໄປແບບຊ້າງຫັ້ນນະ ມັນງາມເດ້ ມັນເຂັ້ມແຂງເດ້ ວິກ.